ວັນທີ 13 ສິງຫາ 2026 ທີ່ຂົວມິດຕະພາບລາວໄທແຫ່ງທີ 1 ນະຄອນຫຼວງວຽງຈັນ ໜອງຄາຍ, ຄະນະສະເພາະກິດກະຊວງປ້ອງກັນຄວາມສະຫງົບ ໄດ້ມອບຜູ້ຖືກຫາສັນຊາດໄທ ທີ່ກໍ່ອາຊະຍາກຳທາງດ້ານອິນເຕີເນັດ, ການພະນັນອອນລາຍ ໃຫ້ເຈົ້າໜ້າທີ່ທາງການໄທນຳໄປດຳເນີນຄະດີ ຈຳນວນ 130 ຄົນ, ຍິງ 72 ຄົນ. ຕາງໜ້າເຈົ້າໜ້າທີ່ຝ່າຍລາວເຊັນບົດບັນທຶກມອບໂດຍ ພັນໂທ ແກ່ນຄຳ ແກ່ນທະວົງ ຫົວໜ້າຕຳຫຼວດກວດຄົນເຂົ້າອອກເມືອງ ດ່ານສາກົນຂົວມິດຕະພາບລາວໄທແຫ່ງທີ 1 ແລະ ຝ່າຍເຈົ້າໜ້າທີ່ໄທເຊັນຮັບໂດຍ ພັນໂທ ທິຍານະພັດ ລັງສິພາມານະກຸນ ຮອງຜູ້ກຳກັບການກວດຄົນເຂົ້າເມືອງຈັງຫວັດໜອງຄາຍ ພ້ອມດ້ວຍຄະນະທັງສອງຝ່າຍເຂົ້າຮ່ວມ. ຜູ້ຖືກຫາຈຳນວນດັ່ງກ່າວ ຖືກເຈົ້າໜ້າທີ່ສະເພາະກິດກະຊວງປ້ອງກັນຄວາມສະຫງົບ ຮ່ວມກັບກຳລັງປ້ອງກັນເຄື່ອນທີ່ກັກຕົວ ໃນລະຫວ່າງເຂົ້າກວດຄົ້ນຕຶກອາຄານຂອງບໍລິສັດ ເອສທີ ເວກັສ ຈຳກັດຜູ້ດຽວ ຕັ້ງຢູ່ບ້ານດົງໂພສີ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໃນວັນທີ 18 ກໍລະກົດ 2026. ການມອບຜູ້ຖືກຫາຄັ້ງນີ້ແມ່ນປະຕິບັດຕາມກົດໝາຍວ່າດ້ວຍການເຂົ້າອອກເມືອງ ແລະ ການຄຸ້ມຄອງຄົນຕ່າງປະເທດ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອີງຕາມສົນທິສັນຍາລະຫວ່າງ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກໄທ ວ່າດ້ວຍການໂອນຜູ້ຖືກຕັດສິນລົງໂທດ ແລະ ການຮ່ວມມືໃນການປະຕິບັດຄຳຕັດສິນຄະດີອາຍາ ລົງວັນທີ 20 ມີນາ 2004. ໂອກາດນີ້ຂໍຮຽກຮ້ອງມາຍັງທົ່ວສັງຄົມ, ຖ້າຫາກທ່ານພົບເຫັນບຸກຄົນ, ກຸ່ມຄົນ ແລະ ສະຖານທີ່ທີ່ສົງໄສເຄື່ອນໄຫວກະທຳຜິດຕໍ່ກົດໝາຍ, ໃຫ້ຮີບຮ້ອນແຈ້ງຕໍ່ເຈົ້າໜ້າທີ່ໂດຍດ່ວນ. ແຈ້ງເຂົ້າມາທາງເພຈຂອງພວກເຮົາ ຫຼື ເພຈກົມຕຳຫຼວດ ຫຼື ເພຈກົມຕຳຫຼວດເສດຖະກິດ ຫຼື ແຈ້ງເຂົ້າສາຍດ່ວນ 1533 ໄດ້ຕະຫຼອດເວລາ.